ບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີ ເບິດທຸກໆທ່ານພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ທາງບ່າວນ້ອຍກະຊິໄດ້ຂຶ້ນເມືອຫາທາງນ້ອງໆ ລິນດາ ກັນຍາເນາະ ກະອາດຈະເປັນມື້ອື່ນພີ່ນ້ອງເອີຍ ມື້ອື່ນເຊົ້າເນາະ ຂຶ້ນໄປທຳພາລະກິດແລ້ວກະລົງມາພີ່ນ້ອງເນາະ. ຄືພາລະກິດນ້ອງລິນດາ ກັນຍາກະຍັງຄ້າງຍັງຄາຢູ່ພີ່ນ້ອງເອີຍເນາະ ກະຊື້ເຄື່ອງຊື້ຂອງພີ່ນ້ອງເນາະ ຊື້ຂອງຢູ່ຂອງກິນຫັ້ນແຫຼະ ໄວ້ໃຫ້ທາງນ້ອງໆເພິ່ນ ແລ້ວກະອາດຊິຊື້ພັດລົມໃຫ້ນ້ອງໆເພິ່ນເນາະພີ່ນ້ອງ ເພາະວ່າອາກາດມັນຮ້ອນ ແລ້ວກະທັງນ້ອງເພິ່ນກະຮ້ອນ ນອນບໍ່ໄດ້ ນອນບໍ່ຫຼັບພີ່ນ້ອງເນາະ. ກະຍາມນີ້ກະເປັນຍາມຮ້ອນພີ່ນ້ອງເນາະ ເຖິງຊິຝົນຕົກກະຮ້ອນ ຍາມຝົນຕົກກະຍັງຮ້ອນນະພີ່ນ້ອງ ຍາມນີ້ ເພາະວ່າມັນເອົ້າຢູ່ແລ້ວ ຕອນນັ້ນມັນເອົ້າເຫັດ ເອົ້າເຫັດປວກ ເຫັດລະໂງກ ແລະ ຈັກໜ້ອຍນີ້ເນາະພີ່ນ້ອງ ມັນກະຮ້ອນ ອົບເອົ້າ ຝົນຕົກນັ້ນແຫຼະ ຕົກແລ້ວກະຮ້ອນ ບາງທີກະໄດ້ເຢັນແຕ່ຕອນຕົກນັ້ນແຫຼະເນາະ ຫຼັງຈາກນັ້ນກະມັນຮ້ອນ. ກະມີຜູ້ໃຫຍ່ໃຈດີທ່ານໜຶ່ງເນາະ ເພິ່ນກະຝາກໃຫ້ບ່າວນ້ອຍເປັນທຳພາລະກິດ ຊື້ເຄື່ອງຊື້ຂອງຫັ້ນແຫຼະ ຂອງຢູ່ຂອງກິນພີ່ນ້ອງເນາະ. ຕໍ່ມາບັດກະນີ້ກະທາງນ້ອງນ້ອຍເນາະພີ່ນ້ອງ ທາງນ້ອງນ້ອຍເພິ່ນກະມອບເງິນໃຫ້ເພິ່ນວ່າຊັ້ນຊະເນາະ ມອບເງິນ 500 ບາດໃຫ້ນ້ອງນ້ອຍເພິ່ນ ນາງນ້ອຍວ່າຊັ້ນຊະ ພໍໄດ້ຊື້ຢູ່ຊື້ກິນເນາະ ແລ້ວກະຊິຂຶ້ນໄປທຳພາລະກິດ ແລ້ວກະລົງມາພີ່ນ້ອງ ມາພັກຟື້ນ ເພາະວ່າບ່າວນ້ອຍຂຶ້ນໄປເທື່ອໃດເນາະພີ່ນ້ອງ ເພາະວ່າເປັນຕະຫຼອດພີ່ນ້ອງເນາະ ແບບວ່າມັນ ຂອງຢູ່ຂອງກິນມັນບໍ່ຄືແບບຢູ່ບ້ານບ່າວນ້ອຍພີ່ນ້ອງເນາະ ມັນຈັກຊິວ່າຈັ່ງໃດ ເຂດບ້ານນອກມັນອຶດຂອງກິນ ອຶດແບບວ່າສ່ວນຫຼາຍມີແຕ່ຂອງກິນ ຂອງກິນແບບວ່າເອົາມາແຕ່ຕະຫຼາດແຕ່ດົນແລ້ວພີ່ນ້ອງ ສົ່ງມາແຕ່ສະຫວັນເຊໂນພີ່ນ້ອງ ເຂົ້າມາເພື່ອເນາະ ເຂົ້າມາພີ້ມັນກະແບບອາຫານບໍ່ສົດກະບໍ່ຕິເພິ່ນນັ້ນແຫຼະພີ່ນ້ອງ. ຖ້າວ່າຄົນໃດຮ່າງກາຍດີ ເພິ່ນເຮັດວຽກເຮັດງານເນາະ ມັນກະອອກໄປນຳເຫື່ອນຳໄຄ ກະຖືວ່າຜູ້ເພິ່ນເຮັດວຽກວ່າຊັ້ນຊະ ກະຖືວ່າປອດໄພໄດ້ພີ່ນ້ອງ ກິນອາຫານເນາະ. ສຳລັບບ່າວນ້ອຍເປັນໂລກກະເພາະນີ້ກິນບໍ່ໄດ້ເລີຍພີ່ນ້ອງ ກິນນີ້ຜິດເລີຍເນາະ ອາຫານແບບວ່າປີ້ງຍ່າງບໍ່ ຊິພວກເປັນເມນູຫຍັງກະຢ່າພີ່ນ້ອງເນາະ ຖ້າວ່າກິນໃນເຄື່ອງໃນຕະຫຼາດ ຖ້າເຂົາບໍ່ມາເຮັດກິນເອງ ມັນເປັນແນວນັ້ນໄດ໋ພີ່ນ້ອງເອີຍ ເຄື່ອງເຮັດ ມັນບັດ ບ່າວນ້ອຍບັດບໍ່ມີເວລາພີ່ນ້ອງເນາະ ເວລາກະຈັກຊິວ່າຈັ່ງໃດ ຄັນມາບ້ານ ຢູ່ບ້ານນີ້ບັດພໍໄດ້ເມຍເຮັດໃຫ້ກິນວ່າຊັ້ນຊະເນາະ ລູກເມຍເຮັດໃຫ້ກິນ ບ່າວນ້ອຍກະເຮັດນຳຄືກັນຫັ້ນແຫຼະພີ່ນ້ອງເນາະ ແຕ່ວ່າໄປເຮັດຢູ່ພຸ້ນລະມັນຍາກພີ່ນ້ອງ ແບບວ່າມັນ ຈັກຊິວ່າຈັ່ງໃດພີ່ນ້ອງ ມັນບໍ່ສະດວກວ່າຊັ້ນຊະເນາະ ຂອງຢູ່ຂອງກິນກະມັນບໍ່ສະດວກ ກິນມີແຕ່ແນວຜິດພີ່ນ້ອງເອີຍ ຄືບ່າວນ້ອຍຂຶ້ນໄປບ່ອນກິນກະມີແຕ່ແນວຜິດ ກິນກະແນວຜິດຫຼາຍພີ່ນ້ອງເອີຍ ຖ້າວ່າບໍ່ກິນກະບໍ່ໄດ້ອີກ ມັນກະບໍ່ມີແຮງເດີນທາງ ບັດກິນບັດເມື່ອຍອີກ ເອົ້າ ແນວໃດກະບໍ່ດີພີ່ນ້ອງເອີຍເນາະ ກະເລີຍຈຳເປັນພີ່ນ້ອງເອີຍ ກິນກະບໍ່ຮູ້ອີກ ຂອງຢູ່ຂອງກິນກະຈັກໂຕໃດຜິດໂຕໃດຖືກ ອັນນີ້ກະມາບ້ານກະມາສຶກສານຳພີ່ນ້ອງເນາະ ສຶກສານຳແດ່ ເຮັດກິນເອງນຳແດ່ ອອກກຳລັງກາຍແດ່ ເຮັດວຽກເຮັດງານໃນເຮືອນພີ່ນ້ອງເນາະ ພໍໄດ້ອອກກຳລັງກາຍໃນເຮືອນ ພໍມີເຫື່ອມີແຮງ ຫຼັງຈາກນັ້ນກະ ມັນກະຟື້ນຟູອັນກຳລັງເຮົາຂຶ້ນອີກວ່າຊັ້ນຊະເນາະ. ຕອນນີ້ກະຖືວ່າອາການກະເລີ່ມໄຄຂຶ້ນແລ້ວ ແຕ່ວ່າບ່າວນ້ອຍຊິຂຶ້ນໄປເສຍກ່ອນເນາະ ຂຶ້ນໄປທຳພາລະກິດມາແລ້ວ ແລ້ວກະລົງມາໃໝ່ພີ່ນ້ອງເອີຍເນາະ. ຖ້າວ່າຊິຄອມກະດົນເກີນພີ່ນ້ອງເນາະ ທາງອັນນ້ອງໆເພິ່ນກະອາດຊິລໍພີ່ນ້ອງເອີຍເນາະ ກະຊິຂຶ້ນໄປທຳພາລະກິດມາແລ້ວ ແລ້ວກະລົງມາພີ່ນ້ອງເນາະ ແລ້ວກະຊິໄປເອົາເຄື່ອງເອົາຂອງເລີຍພີ່ນ້ອງເນາະ. ອັນນີ້ກະຕັດສິນບໍ່ໄດ້ພີ່ນ້ອງເນາະ ບາງທີກະອາດຊິ ຈັກຊິວ່າຈັ່ງໃດ ຄັນມັນເຊົານີ້ ບາງເທື່ອກະຂຶ້ນ ບາງທີກະບໍ່ໄດ້ຂຶ້ນພີ່ນ້ອງເນາະ. ບາງທີກະຊິ ຫຼືວ່າຊິຫາຖ່າຍແຖວບ້ານ ເຂດໃກ້ເຮືອນຄຽງເນາະພີ່ນ້ອງເນາະ ບ້ານໃກ້ ກະອາດຊິເປັນໄປໄດ້ພີ່ນ້ອງເອີຍ. ແຕ່ວ່າສຳລັບຂຶ້ນໄປພຸ້ນນະ ມັນກະໄກພີ່ນ້ອງເນາະ ຄືບ່າວນ້ອຍຄິດວ່າຂັບລົດນີ້ກະຍັງຜິດພີ່ນ້ອງເນາະ ສຳລັບໂລກກະເພາະ ມັນເຮັດໃຫ້ລຳໄສ້ເຮົາແບບເຄື່ອນທີ່ຕະຫຼອດ ຕັບໄຕໄສ້ພຸງມັນເຄື່ອນທີ່ຕະຫຼອດ ແລ້ວມັນເສຍສົມດຸນລຳໄສ້ ລຳໄສ້ແປປ່ວນເນາະ ແບບວ່າມັນທຳງານຜິດປົກກະຕິ ຂຸມນະບໍ່ໃຫ້ເວົ້າເລີຍພີ່ນ້ອງເນາະ ປາ ເຕັ້ນຕຸ່ມໆໆ ພີ່ນ້ອງເອີຍ. ຍາມຝົນບັດຂີ້ຕົມ ບິດຂີ້ຕົມເຕັມຫົວເຕັມຫາງພີ່ນ້ອງເນາະ ບິດ ພະລາດໃຕ້ ພະລາດເໜືອ ຈັກຊິວ່າຈັ່ງໃດ. ບັດຍາມນີ້ບັດເຕັ້ນພີ່ນ້ອງ ຕຶມ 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 ໂອ້ຍ ຈົນຊິພັງເບິດແລ້ວພີ່ນ້ອງ ເຄື່ອງກະຕິງກະໂຕເນາະ. ເຮົາເຄິງຫຼາຍ ເຮົາໃຊ້ອັນນັ້ນຫຼາຍພີ່ນ້ອງເນາະ ເຮົາຂີ່ລົດຫຼາຍກໍບໍ່ດີຄືກັນພີ່ນ້ອງເນາະ. ບັດລົດບັດອັນນັ້ນເຕັ້ນແຮງ ເຮັດໃຫ້ໂລກໄພໄຂ້ເຈັບກະສາມາດຟື້ນຟູຂຶ້ນມາໄດ້ພີ່ນ້ອງເນາະ. ລຳໄສ້ ຫຼືວ່າກະເພາະເຮົາມັນທຳງານປົກກະຕິເດ້ ມັນເຕັ້ນຕະຫຼອດ ຕຶງ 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 ປະມານນີ້ພີ່ນ້ອງເນາະ. ຂ້ານ້ອຍຄິດວ່າໄດ໋ ແຕ່ຂະໜາດເປັນລິດສີດວງນີ້ຍັງນັ່ງລົດບໍ່ໄດ້ເລີຍພີ່ນ້ອງ ນັ່ງລົດດົນບໍ່ໄດ້. ຄືບ່າວນ້ອຍແຕ່ກີ້ນີ້ກໍເປັນຢູ່ ກິນຢາມາກໍເຊົາແລ້ວ ແຕ່ວ່າຢ້ານມັນເປັນອີກ ກໍມີຄວາມຮູ້ສຶກຢູ່ໄດ໋ພີ່ນ້ອງເອີຍ. ບ່າວນ້ອຍຍັງແປກຢູ່ເລີຍມື້ນັ້ນ ຂີ່ລົດແລ້ວມັນຮູ້ສຶກຄັນໆ ພີ່ນ້ອງເນາະ ຮູ້ສຶກເຈັບໆ ຄັນໆ ໜ້ອຍໜຶ່ງ ສົງໄສແບບມັນມຶນຫຼາຍນະ ເຮົານັ່ງຫຼາຍທ່າເກົ່າຕະຫຼອດພີ່ນ້ອງ ແບບວ່າມັນເຕັ້ນຄຸມແລ້ວມັນຕຶງກະແທກຕຶງໆ ແລ້ວບັດກັບນັ່ງຫ້ອງນ້ຳດົນອີກນີ້ກໍອັນຕະລາຍພີ່ນ້ອງ ເປັນລິດສີດວງເດ້. ເພາະວ່າມັນເລືອດມັນຢ່ອນລົງຕະຫຼອດເນາະ ແບບວ່າຄືທີ່ຮູ້ແຫຼະພີ່ນ້ອງເນາະ ມັນນັ່ງດົນກໍບໍ່ໄດ້ ທ່າດຽວກໍບໍ່ໄດ້ ມັນເກີດໂລກອັນນີ້ກຳເລີດຂຶ້ນມາພີ່ນ້ອງເນາະ. ຫຼາຍສາເຫດພີ່ນ້ອງເອີຍ ມີຫຼາຍສາເຫດ ນັ່ງລົດດົນ ແລ້ວກໍໂຕນຂຸມ ແລ້ວກໍໃຜມີແມ່ທ້ອງ ຫຼືວ່າແມ່ພະຍາດເນາະພີ່ນ້ອງ ກໍອາດເປັນລິດສີດວງໄດ້ພີ່ນ້ອງເອີຍ ຫຼືວ່າເປັນລຳໄສ້ອັກເສບກໍມີຄືກັນ ມັນກໍຫຼາຍສາເຫດຄືກັນພີ່ນ້ອງເນາະ. ແຕ່ສຳລັບບ່າວນ້ອຍນີ້ຄິດວ່າຫຼາຍແນວຄືກັນ ບ່າວນ້ອຍກໍທັງນັ່ງລົດແດ່ ແລ້ວກໍຢູ່ເດິກແດ່ ກິນບໍ່ຄະລຳແດ່ ກິນສະມາປິເນາະ ກໍເຮັດໃຫ້ທາງບ່າວນ້ອຍນີ້ກໍເກີດອາການ ຫຼືວ່າເປັນໂລກກະເພາະໄດ້ ກິນເຂົ້າບໍ່ຕົງເວລາ. ບ່າວນ້ອຍກໍເຄີຍໄດ້ຢູ່ເຊໂປນນະ ກິນເຂົ້າມື້ລະເທື່ອ ແບບວ່າເຮົາໄປຢູ່ຫ້ອງພັກແລ້ວເຮົາແບບ ມັນນອນຫຼັບສະໜິດບໍ່ໄດ້ພີ່ນ້ອງ ມັນຕ້ອງໄດ້ຫຼິ້ນໂທລະສັບປະມານນີ້. ຄັນວ່າເຮົາມີລະບຽບ ເຮົາຮູ້ວ່າມັນຊິເປັນໂລກກະເພາະ ເຮົາກໍບໍ່ເຮັດພີ່ນ້ອງເນາະ. ແຕ່ວ່າມັນ ໃຜກໍບໍ່ເຈີດ້ວຍຕົວເອງກໍບໍ່ປະຕິບັດພີ່ນ້ອງເນາະ. ຊ່ວງແລກໆນີ້ບໍ່ຢາກປະຕິບັດເດີພີ່ນ້ອງເດີ ແບບວ່າແບບ ເອົາ ເວົ້າຕົງໆ ວ່າງ່າຍ ໃຊ້ຊີວິດແບບປະໝາດພີ່ນ້ອງ ປະໝາດໃນຊີວິດ. ອັນນີ້ບ່າວນ້ອຍກໍຍອມຮັບເລີຍເນາະ ບ່າວນ້ອຍໃຊ້ຊີວິດແບບປະໝາດ ແບບບໍ່ໄດ້ດູແລຕົວເອງເລີຍຊ່ວງຫຼັງໆ ພີ່ນ້ອງເອີຍ. ແຕ່ຢ່າງໜ້ອຍກິນຫະກິນຫາມເນາະ ຊ່ວງມາເປັນໄວລຸ້ນກໍກິນດຸກສຸກກິນດິບ ກິນເຫຼົ້າກິນເບຍພີ່ນ້ອງເອີຍ ສະມາປິ. ແຕ່ຄັນມາເຮັດຢູທູບນີ້ກໍຄິດແລ້ວກໍສາຍເກີນໄປລະພີ່ນ້ອງເນາະ. ແຕ່ກໍຍັງ 50-50 ພີ່ນ້ອງເນາະ ຖ້າວ່າໂລກນີ້ມັນບໍ່ຮ້າຍແຮງຄືພີ່ນ້ອງວ່າ ກໍມີ FC ຫຼາຍທ່ານພີ່ນ້ອງ ເພິ່ນກໍເປັນກຳລັງໃຈໃຫ້ທາງບ່າວນ້ອຍ ເພິ່ນກໍວ່າໂລກນີ້ຖ້າບໍ່ຄະລຳບໍ່ປະຕິບັດ ມັນຈະບໍ່ຫາຍ ຖ້າວ່າປະຕິບັດນີ້ມັນຈະຫາຍ. ບ່າວນ້ອຍກໍເລີຍແບບມີທາງມີຫົນທາງພີ່ນ້ອງເນາະ ຄິດຊວດຂຶ້ນມາ ກໍມີກຳລັງໃຈຂຶ້ນມາວ່າຊັ້ນຊະເນາະ. ກໍຖືວ່າຂອບໃຈ FC ທີ່ເຂົ້າມາເປັນກຳລັງໃຈໃຫ້ທາງບ່າວນ້ອຍເບິດສູ່ຜູ້ສູ່ຄົນພີ່ນ້ອງເນາະ ລວມທັງຜູ້ໃຫຍ່ໃຈດີພ້ອມພີ່ນ້ອງເອີຍ. ບ່າວນ້ອຍກໍຊິພະຍາຍາມຕໍ່ສູ້ກັບມັນເນາະ ກັບໂລກໄພໄຂ້ເຈັບປະມານນີ້ພີ່ນ້ອງເອີຍເນາະ. ແລ້ວກໍຊິພະຍາຍາມເຮັດທຸກສິ່ງທຸກຢ່າງ. ຈັ່ງຊັ້ນແລ້ວບ່າວນ້ອຍກໍເລີຍຢາກສະເໜີຄິດວ່າ ອາດຈະໄດ້ໄປຫຼືບໍ່ໄດ້ໄປ ສອງຢ່າງນີ້ແຫຼະພີ່ນ້ອງເນາະ. ຖ້າຟັງກັນໄປເລື້ອຍໆ ບ່າວນ້ອຍກໍຕັດສິນບໍ່ໄດ້ຫັ້ນນະ ມັນເປັນແນວນັ້ນພີ່ນ້ອງເນາະ. ຖ້າວ່າຊິຕັດສິນວ່າ ໂອ້ຍ ຊິໄດ້ບໍ່ໄດ້ໄປເລີຍ ກະບາງທີກໍໄດ້ໄປຫັ້ນນະ ມັນກໍເວົ້າສອງມຸມພີ່ນ້ອງເອີຍ 50-50. ບາງທີວ່າບໍ່ໄດ້ໄປ ບັດວ່າໄດ້ໄປ ວ່າບໍ່ໄດ້ໄປ ບັດບໍ່ໄດ້ໄປພີ່ນ້ອງເນາະ. ມັນກໍຕ້ອງຟັງອາການກັນໄປຍາວໆ ພີ່ນ້ອງເນາະ. ຖ້າວ່າເປັນໄປໄດ້ກະຢາກໄປຢູ່ພີ່ນ້ອງເນາະ ແຕ່ວ່າມັນນີ້ແຫຼະພີ່ນ້ອງ ມັນຈຳເປັນ ບ່າວນ້ອຍກໍໄດ້ເນາະ ມັນຄຶກຂັນແຫຼະ ເວລາມັນຄຶກຂັນແຫຼະ ມັນຈຳເປັນແຮງແຫຼະໃນຊີວິດນີ້. ບ່າວນ້ອຍກໍເລີຍຄິດວ່າ ຄູ່ມື້ນີ້ບ້ານເມືອງເຮົາມັນກໍວຸ່ນວາຍຫຼາຍພີ່ນ້ອງເນາະ ນ້ຳມັນກໍຂາດແຮງຂຶ້ນແຮງພີ່ນ້ອງ ນ້ຳມັນ ປາດຕິຕະ ບ່າວນ້ອຍກໍຈົນຍອມເລີຍພີ່ນ້ອງ ແຮງຂຶ້ນຫຼາຍຄູ່ມື້ນີ້ ຂຶ້ນເພີ່ມຂຶ້ນເພີ່ມຂຶ້ນ. ໂອ້ຍ ພີ່ນ້ອງເອີຍ ເງິນຄຳກໍໃສ່ນ້ຳມັນກໍໄປເບິດແຫຼະພີ່ນ້ອງເອີຍ ຄລິບກໍໄດ້ ຍອດວິວກໍຄືພີ່ນ້ອງຮູ້ແຫຼະພີ່ນ້ອງ ຈັກຊິວ່າຈັ່ງໃດເນາະ. ຖ້າມັນໄປບໍ່ລອດແຮງກໍບ່າວນ້ອຍກໍຈຳເປັນພີ່ນ້ອງເນາະ ເປັນຊິໄດ້ອອກມາຢູ່ບ້ານ ເຮັດໄຮ່ເຮັດນາ ປູກກະເສດ ເຮັດກະເສດຂາຍພີ່ນ້ອງເນາະ ເປັນພໍ່ຄ້າຊາວຂາຍ. ບ່າວນ້ອຍອາດຊິເປັນແບບຊີ້ກໍມີພີ່ນ້ອງເນາະ ກໍບໍ່ຮູ້ວ່າບ່າວນ້ອຍຊິເຮັດໄດ້ຫຼືບໍ່ເທົ່ານັ້ນແຫຼະ ຖ້າຟັງອາການຫັ້ນແຫຼະ ຈຸດໜັກໆເລີຍພີ່ນ້ອງ ອາການ ຫຼືວ່າພະຍາດນີ້ແຫຼະ. ຖ້າວ່າເຊົາພະຍາດນີ້ ອີ່ຫຍັງກະຄິດວ່າຊິເຮັດໄດ້ຢູ່ພີ່ນ້ອງເນາະ ບໍ່ໜ້ອຍກໍຫຼາຍ ພໍໄດ້ຢູ່ໄດ້ກິນ ກຸ້ມຢູ່ກຸ້ມກິນ ກຸ້ມລູກກຸ້ມເມຍ ກໍຖືວ່າໂອເຄແຫຼະພີ່ນ້ອງ ສ່ຳນີ້ກໍໄດ້ເນາະ. ຂໍຢ່າງດຽວ ຂໍແຕ່ຮ່າງກາຍເຮົາແບບມັນປົກກະຕິ ເພາະວ່າຊັ້ນຊະເນາະ ໂລກໄພໄຂ້ເຈັບບໍ່ມາເຢືອນຫຼາຍ ຖືວ່າເຮັດວຽກເຮັດຫຍັງໄດ້ແລ້ວ ຖືວ່າໂອເຄແລ້ວພີ່ນ້ອງ. ບ່າວນ້ອຍຄິດວ່າເນາະ ໃນຊີວິດນີ້ບໍ່ຂໍຫຍັງຫຼາຍພີ່ນ້ອງເນາະ ມີສ່ຳໃດກິນສ່ຳນັ້ນ ມີໜ້ອຍກິນໜ້ອຍ ມີຫຼາຍກະດີພີ່ນ້ອງເນາະ. ມີໜ້ອຍກະກິນສົມໜ້ອຍຫັ້ນແຫຼະພີ່ນ້ອງເອີຍ. ຄູ່ມື້ນີ້ບ່າວນ້ອຍບໍ່ໄດ້ຄິດຫຼາຍແລ້ວພີ່ນ້ອງ ຄິດຢ່າງດຽວຕອນນີ້ ຂໍແຕ່ຮ່າງກາຍກັບຄືນມາແຫຼະ ຖືວ່າໂອເຄແລ້ວພີ່ນ້ອງ. ບ່າວນ້ອຍດີໃຈຫຼາຍແລ້ວ ສ່ຳນີ້ກະໄດ້ ຖືວ່າເງິນຄຳລຳແກ້ວນີ້ກະໄດ້ ມີສ່ຳໃດກະກິນສ່ຳນັ້ນເນາະ. ເຮົາມີບ່ອນຢູ່ອາໄສ ມີຢູ່ມີກິນ ມີເຂົ້າມີນ້ຳ ຄືວ່າເປັນບຸນແຫຼະພີ່ນ້ອງເອີຍ ສ່ຳນີ້ກະໄດ້ເນາະ. ຖ້າເຮົາຊິບຸກບືນເກີນໄປກະຄືແນວນີ້ແຫຼະພີ່ນ້ອງ ບຸກບືນເກີນຫຼາຍກະເປັນໄປທົ່ວທີບທົ່ວແດນ ຈັກຊິວ່າຈັ່ງໃດເນາະ. ມັນແບບບ່າວນ້ອຍໃຊ້ຊີວິດປະໝາດຫຼາຍເກີນພີ່ນ້ອງເນາະ ໃຊ້ຊີວິດແບບປະໝາດ ບໍ່ໄດ້ດູແລຕົວເອງແດ່ນະ ປະມານນີ້ພີ່ນ້ອງເນາະ. ມີແຕ່ສົນແຕ່ນຳວຽກນຳງານ ບໍ່ໄດ້ສົນໃຈສຸຂະພາບຕົວເອງເລີຍພີ່ນ້ອງ ບ່າວນ້ອຍກະໄດ້ເນາະ. ຕອນນີ້ກະຖືວ່າຄິດໄດ້ແລ້ວພີ່ນ້ອງເນາະ ຄິດໄດ້ແລ້ວວ່າຢາກກັບມາຮັກສາຕົວເອງແດ່ ກະເລີຍຈຳເປັນຕ້ອງຊ່ວງນີ້ຮັກສາກ່ອນ ຮັກສາຕົວເອງກ່ອນ ແລ້ວຂຶ້ນໄປທຳພາລະກິດໃຫ້ມັນແລ້ວ ກະເອົາເຄື່ອງມາລໍພີ່ນ້ອງເນາະ ຫາຍອາການດີຈັ່ງຄ່ອຍວ່າກັນໃໝ່ ວ່າຊັ້ນຊະພີ່ນ້ອງເນາະ. ຖືວ່າມື້ນີ້ກະເປັນມື້ວັນຫຍັງເກາະ ວັນອາທິດບໍ່ ມື້ນີ້ວັນອາທິດເນາະ ວັນທີ 29 ມື້ອື່ນອາດຊິເປັນວັນຈັນພີ່ນ້ອງ. ເມືອນີ້ກະເມືອແຕ່ເຊົ້າ ອາດຊິເປັນກາງເວັນ ຫຼືວ່າຕອນທ່ຽງ ນ້ອງໆເພິ່ນເລີກໂຮງຮຽນ ທາງບ່າວນ້ອຍກະຊື້ເຄື່ອງຊື້ຂອງ ຊື້ພັດລົມມາໃຫ້ນ້ອງລິນດາກັນຍາ ພໍໄດ້ໃຊ້ໃນເຮືອນ ພໍບໍ່ຮ້ອນ ນອນຫຼັບສະບາຍພີ່ນ້ອງເນາະ. ຖ້າສົມມຸດວ່າບ່າວນ້ອຍບໍ່ໄດ້ຂຶ້ນໄປເນາະພີ່ນ້ອງ ຖ້າວ່າ FC ຫຼືວ່າຜູ້ໃຫຍ່ໃຈດີເນາະ ຢາກຝາກເງິນໃຫ້ທາງນ້ອງໆເພິ່ນ ກະທາງບ່າວນ້ອຍກະຍິນດີເນາະ ຫຼືວ່າທາງບ່າວນ້ອຍກະສາມາດໂອນໄປໃຫ້ທາງນ້ອງໆເພິ່ນໄດ້ພີ່ນ້ອງເນາະ ເພາະວ່າມັນສະດວກສະບາຍແຫຼະ ຄູ່ມື້ນີ້ກະໄດ້ ຄືພີ່ນ້ອງຮູ້ຫັ້ນແຫຼະ ບໍ່ຍາກພີ່ນ້ອງເນາະ. ບ່າວນ້ອຍກະຊິເປັນສະພານບຸນຜ່ານທາງໂທລະສັບ ຫຼືວ່າໂທຄຸຍກັນໄດ້ ປຶກສາກັນໄດ້ພີ່ນ້ອງເນາະ ໂທໃຫ້ນ້ອງໆເພິ່ນຮັບເອົາເງິນ ຫຼືວ່າຊື້ເຄື່ອງຊື້ຂອງ ໃຫ້ເພິ່ນໄປຊື້ເຄື່ອງຊື້ຂອງກະໄດ້ພີ່ນ້ອງເນາະ. ທາງບ່າວນ້ອຍກະຍິນດີເປັນສະພານບຸນໃຫ້ຄືເກົ່າຄືເດີມພີ່ນ້ອງເນາະ. ບ່າວນ້ອຍກະຊິ ເຖິງວ່າຊິບໍ່ໄດ້ຂຶ້ນໄປ ບ່າວນ້ອຍກະຊິໂທເນາະພີ່ນ້ອງ ໂທຫຼິ້ນນຳນ້ອງໆ ນ້ອງລິນດາກັນຍາພີ່ນ້ອງເນາະ. ກະເຄສເພິ່ນກະເປັນໜ້າເປັນຫ່ວງຄືໃນນີ້ແຫຼະພີ່ນ້ອງ ບໍ່ມີພໍ່ບໍ່ມີແມ່ເນາະ. ທາງບ່າວນ້ອຍກະບໍ່ໄດ້ເອົາເຟສທາງນ້ອງມຸ້ຍນ້ອງຕຸ້ຍເພິ່ນໄວ້ພີ່ນ້ອງເນາະ. ຄືວ່າແຫຼະ ນ້ອງຕຸ້ຍເພິ່ນກະຂຶ້ນໄປວຽງພີ່ນ້ອງເນາະ ແລ້ວກະນ້ອງມຸ້ຍກະຊິໄປຢູ່ນຳຜົວບາດນີ້. ທາງນ້ອງໆກະບໍ່ມີໂທລະສັບເນາະ ວ່າຊິໂທຄຸຍຫຼິ້ນນຳນ້ອງໆ ກະອາດຈະຍາກພີ່ນ້ອງ ບໍ່ໄດ້ແລ້ວລະພີ່ນ້ອງເອີຍ. ມີແຕ່ໂທຫາທາງນ້ອງລິນດາກັນຍານີ້ແຫຼະ. ທາງຄອບຄົວອື່ນກະຄືຊິຫາຍຫ່ວງແລ້ວແຫຼະພີ່ນ້ອງເນາະ. ແຕ່ລະເຄສກະໄດ້ ກະຖືວ່າໄດ້ແຂ້ງໄດ້ຂາແລ້ວແຫຼະ ຄືພີ່ນ້ອງຮູ້ແຫຼະເນາະ. ບາງທີບ່າວນ້ອຍກະອາດຊິອັບເດດແຖວບ້ານເຂດໃກ້ເຮືອນຄຽງນີ້ແຫຼະພີ່ນ້ອງເນາະ ກະຫາເບິ່ງພີ່ນ້ອງເນາະ. ກະຍັງແຕ່ເຄສເກົ່າກະຍັງບໍ່ໄດ້ໄປຢ້ຽມໄປຢາມເລີຍຄູ່ມື້ນີ້ເນາະ ບໍ່ວ່າຊິເປັນຍາຍໃບ ອ້າຍສິງ ຫຼືວ່າໃຜອີກ ບ່າວນ້ອຍກະລືມແລ້ວ ຍາຍພຽງເນາະ. ກະຍັງຫຼາຍເຄສຢູ່ ທາງຄອບຄົວນ້ອງໂດ້ບໍ ຫຼືວ່າຍາຍໄທບໍ? ບໍ່ແມ່ນຍາຍໄທພີ່ນ້ອງ ຈັກຍາຍຫຍັງລະລືມແລ້ວ ມັນຫຼາຍເຄສແລ້ວ ບ່າວນ້ອຍກະຢາກລືມແລ້ວເນາະ. ກະອາດຊິໄດ້ໄປຢ້ຽມໄປຢາມຢູ່ພີ່ນ້ອງ ຢູ່ບ້ານ ຢູ່ເຂດບ້ານນີ້ກະໄດ້ ຖ້າໃຫ້ບ່າວນ້ອຍຫາຍດີກ່ອນເນາະ. ບາງທີເພິ່ນອາດຊິຕ້ອງການຄວາມຊ່ວຍເຫຼືອກະມີພີ່ນ້ອງເນາະ ແບບຄົນທີ່ຂາດເຂີນກະຍັງຫຼາຍພີ່ນ້ອງເນາະ. ບ່າວນ້ອຍກະຊິລອງພະຍາຍາມໄປຢ້ຽມໄປຢາມເພິ່ນຫັ້ນລະເນາະ ຖ້າວ່າອາການດີຫັ້ນນະ ປະມານນີ້ພີ່ນ້ອງເນາະ. ຄືຄອບຄົວແຕ່ລະຄອບຄົວທາງຈຸດສຸມກະຍັງ ກະມີຫຼາຍຄືກັນເນາະພີ່ນ້ອງ ແຕ່ວ່າມັນ ປາດໂທ້ພີ່ນ້ອງເອີຍ ມັນໄກເນາະພີ່ນ້ອງເນາະ ບ້ານຊອກຫຼີກແຮງອີ່ຫຼີພີ່ນ້ອງເອີຍ. ຂີ່ລົດເພື່ອຊິຮອດ ນ້ຳມັນປັດຈຸບັນນີ້ ໂອ້ ພີ່ນ້ອງເອີຍເນາະ ໂຄດແພງເລີຍພີ່ນ້ອງເອີຍ. ແພງຍັງໄຄແດ່ພີ່ນ້ອງ ມັນບໍ່ມີທີ່ມັນອັນຕະລາຍເນາະ ກະຊິໄດ້ໄປບໍ່ທົ່ວບໍ່ເຖິງກະມີພີ່ນ້ອງເນາະ. ແບບບ້ານຊອກຫຼີກແຮງອີ່ຫຼີອີ່ຫຼໍກະມີເດ້ພີ່ນ້ອງເນາະ ແບບວ່າມັນໄປຍາກ ຂຸມຫົນທາງລຳບາກ ທາງຍາວໄກ ສັນຍານບໍ່ມີ ໂຕນີ້ກະຢາກອັນຕະລາຍອີກພີ່ນ້ອງເນາະ. ກວ່າຊິໄປປຸກແຄມກົບດັນຢູ່ແຖວເຂດນອກ ບັດບໍ່ມີສັນຍານພີ່ນ້ອງເນາະ ອັບຄລິບບໍ່ໄດ້ ບັດຊິເອົາອອກມາອັບຄລິບຢູ່ຈຸດສຸມບາດນີ້ ກະນ້ຳມັນພີ່ນ້ອງ ປາດໂທ້ ໂພດໂພນ້ຳມັນຄູ່ມື້ນີ້ ກະຊິວ່າຈັ່ງໃດ ມັນກະຍາກ ຍາກຫຼາຍວ່າຊັ້ນຊະ. ແຕ່ວ່າຍັງມີ ອາດຊິມີຢູ່ພີ່ນ້ອງເນາະ ເຂດແຖວນັ້ນກະຍັງມີຄົນ ທຸກຍາກຫຼາຍຢູ່ພີ່ນ້ອງ. ຄືຄອບຄົວບ່າວໝື່ນ ຕົວຢ່າງຄອບຄົວບ່າວໝື່ນ ມັນກໍຫົນທາງກໍຍາກເຂົ້າໄປເນາະ ທາງເອື້ອຍບົວສີປະມານນີ້. ປາດໂຕ ບ່າວນ້ອຍຂີ່ເຂົ້າໄປແລ້ວຕັບກໍຢາກປີ້ນ ມັນຂຸມມັນຫຼາຍ ສຳມະປິພີ່ນ້ອງເອີຍ. ມັນຂຸມຫີນດານແຖວນັ້ນມັນເປັນໂຄກພີ່ນ້ອງເນາະ ຫາກິນຍາກ ໂຄດຍາກເລີຍພີ່ນ້ອງເອີຍ. ຍາມຝົນເດີ ຈັ່ງໄດ້ຢູ່ໄດ້ກິນແດ່ ໜໍ່ໄມ້ໜໍ່ຕອກ ປູປານານ້ຳເນາະ ແຕ່ຍາມແລ້ງນີ້ຍາກພີ່ນ້ອງເອີຍ. ບໍ່ຕ່າງທີ່ຄອບຄົວບ່າວໝື່ນທີ່ວ່າເພິ່ນທຸກຍາກນະ ເຂດນອກນະພີ່ນ້ອງ ເກືອບຄູ່ຄົນເນາະ ແບບວ່າມັນນອກແຮງອີ່ຫຼີຫຼໍນະ ວ່າຊິໄປໃສກໍບໍ່ໄດ້ ມັນຈິດສຳນຶກປູກຝັງໄວ້ແຕ່ຄາວພໍ່ຄາວແມ່ ຄາວປູ່ຄາວຍ່າ. ບາງຄົນກໍເອົາລູກເອົາເມຍເອົາຜົວແຕ່ນ້ອຍໆ ປະກັນເປັນພໍ່ຮ້າງ ເກີດມາແລ້ວກໍທໍ້ໃຈພີ່ນ້ອງເນາະ. ມັນທໍ້ແລ້ວກໍເຮັດໃຫ້ບໍ່ໄປໃສ ບໍ່ຢາກໄປທາງໃດເນາະ ຊິໄປໄກກໍໄປບໍ່ໄດ້ ມັນດຶງຮາກເຫງົ້າໄວ້ຢູ່ເດ້ພີ່ນ້ອງເອີຍເນາະ. ມັນກໍເລີຍເຮັດໃຫ້ວ່າຄົນຈົນກໍຈົນເປັນໝູ່ບ້ານພີ່ນ້ອງເນາະ ໝູ່ບ້ານທີ່ຈົນກໍຈົນ ມັນສອກຫຼີກແຮງອີ່ຫຼີພີ່ນ້ອງເອີຍ. ມັນອອກໄປນອກກໍບໍ່ໄດ້ ບາງຄົນກໍບໍ່ມີລົດບໍ່ມີລາງ ຄືພີ່ນ້ອງຮູ້ແຫຼະພີ່ນ້ອງເນາະ. ມັນຍາກ ຫາກິນຍາກ ມັນກໍເຮັດໃຫ້ທັງຄົນຈົນທັງເຂດນອກນະ ຕົກກຳລຳບາກພີ່ນ້ອງເອີຍ. ກະເຮົາຊິໄປເຂົ້າໄປທົ່ວເຖິງກໍຍາກໄປອີກພີ່ນ້ອງເນາະ ຕ້ອງໄດ້ຄ່ອຍຄານໄປອີກ ຄ່ອຍຄານໄປບໍ່ແມ່ນງ່າຍເດ້ພີ່ນ້ອງເອີຍ ຕູດລົດໄປເທື່ອລະເລັກເທື່ອລະໜ້ອຍເນາະ. ຄືພີ່ນ້ອງຮູ້ແຫຼະ ຫົນທາງມັນຍາກ ຊ່ອຍສ່ຳທີ່ຊ່ອຍໄດ້ພີ່ນ້ອງເນາະ. ຊ່ອຍມາກມາຍກໍຊ່ອຍບໍ່ໄດ້ພີ່ນ້ອງເອີຍ ສ່ຳທີ່ໄປໄດ້ໄປເຖິງຫັ້ນແຫຼະ ທີມງານກໍໄດ້ພີ່ນ້ອງເອີຍເນາະ. ຖ້າວ່າມີສັນຍານ ຫຼືວ່າມີນ້ຳມັນກົບດັນກໍໄດ້ພີ່ນ້ອງ ໄປຕັ້ງແຄມ ຫຼືວ່າໄປເຊົ່າເຮືອນໄປນອນກົບດັນຢູ່ຫັ້ນເນາະ ແຖວໝູ່ບ້ານນັ້ນແຫຼະ ແຕ່ລະໝູ່ບ້ານ ໄປພັກໄປເຊົາແຖວຫັ້ນ ພໍໄດ້ແຫຼ່ງສະດວກແຫຼ່ງສະບາຍເນາະ ມີສັນຍານ ມີນ້ຳ ມີໃນ ມີໄຟຟ້າ ຖືວ່າໂອເຄລະພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຄລິບນີ້ກະຖືວ່າມາອັບເດດ ຫຼືວ່າມາແຈ້ງຂ່າວພີ່ນ້ອງວ່າມື້ອື່ນກະຊິໄດ້ຂຶ້ນໄປຫານ້ອງໆເພິ່ນເນາະ ຂຶ້ນໄປທຳພາລະກິດ ແລ້ວກະລົງມາຮຸບເຄື່ອງຮຸບຂອງລົງມາພີ່ນ້ອງເນາະ ຕຽມພະຍາຍາມໄປຖາມຂ່າວຖາມຄາວພີ່ນ້ອງເອີຍ ທຳພາລະກິດມາແລ້ວ. ຈັ່ງໃດກໍຂໍຂອບບຸນຂອບຄຸນເດີ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນພີ່ນ້ອງ ທີ່ຍັງເປັນກຳລັງໃຈໃຫ້ທາງບ່າວນ້ອຍເນາະ ມາຕະຫຼອດວ່າຊັ້ນຊະ. ເອົາ ພີ່ນ້ອງ ພົບເຈີກັນມື້ອື່ນ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.